ສາວໃບມານອນພີ້ບໍ່? ນອນພີ້. ເປັນໄດ້ຜົວເພິ່ນເດ້ຊະ? ບໍ່ເຫັນໃດ. ຫາບໍ່ເຫັນລະ? ຫາບໍ່ເຫັນມັນ. ໂອ້ຍ ຖິ້ມປະກັນແລ້ວເນາະ ອັນນີ້ເນາະ. ຈັກມື້ແລ້ວແມ່ເຖົ້າລາວເວົ້ານະ? ໂອ້ຍ ຕັ້ງຫ້າຫົກມື້ແລ້ວ. ບໍ່ເຫັນຫ້າຫົກມື້ແລ້ວ. ຕັ້ງແຕ່ໄປກ່ຽວເຂົ້າມາ ມານຳກັນແລ້ວ ບັດນີ້ໜີເລີຍຈາກພຸ້ນແຫຼະ. ໜີປະແລ້ວ ຜົວໜີປະ. ຢ້ານແມ່ນແນວນັ້ນ ແລ້ວກໍມາຫາປ້າແລ້ວມາກໍ ແມ່ນ ມີແຕ່ວ່າເບິ່ງເພິ່ນນຳ ຫາເຂົ້າໃຫ້ເພິ່ນກິນ ເພິ່ນມາກໍໃຫ້ເພິ່ນຫາກິນເຂົ້າເດີ. ແລ້ວກໍຕັກເຂົ້າມາ. ໃຫ້ຈະມາບໍ່? ໃຫ້ຈະມາ ໃຫ້ເຈົ້າຫັ້ນເປັນຂ້ອຍເຮົາ ເພິ່ນເວົ້າ. ໜຶ້ງເຂົ້າເຮົາກິນ ເຮັດກິນໃຫ້ເຮົາກິນ ເຈົ້າຮູ້ຈັກວ່າເຮົາເປັນຫົວໜ້າເຈົ້າ. ເອີ ຂ້ອຍຫາກໍຮູ້ ມັນນີ້ແຫຼະ. ຄັນເຈົ້າບໍ່ລຸຍແນວໃດ ເຈົ້າຊິລຸຍແນວໃດ? ມີແຕ່ວ່າ ອັນ ມີຫຍັງກໍຫາໃຫ້ລາວກິນໂລດ. ລາວ ຄົນລາວກິນອີ່ມແລ້ວລາວກໍໄປ. ກິນອີ່ມແລ້ວກໍໄປ. ແມ່ນ ເຮົາ ອັນນັ້ນ ເຮົາຕ້ອງ ກໍບໍ່ໄດ້ສໍ້ເຮົາ ເຮົາຕ້ອງມີເມດຕາຕໍ່ເພິ່ນ ວ່າຊັ້ນຊະ. ຈັກໃຫ້ເຮົາເຮັດໄດ້ນີ້ ກໍໜຶ່ງມາກໍຫຼານເຈົ້າ. ຫຼານຜົວກໍສ່ຳຫຼານເຮົາ ແມ່ນລະບໍ່ນາ ຂະນ້ອຍເວົ້າ ຈັກຜິດຈັກຖືກ ແລ້ວກໍເຮັດກິນໃຫ້ເພິ່ນກິນ ແລ້ວກໍຍໍເຂົ້າ ນີ້ເຈົ້າໃສ່ນີ້ໃຫ້ເຮົາ. ແມ່ນ. ແລ້ວກໍໃສ່ໃຫ້ເພິ່ນກິນ ຈົກໃຫ້ເຮົານີ້. ເພິ່ນໄດ້ກໍ ເວົ້າງ່າຍໆຊະ ເພິ່ນໃຫ້ເຮົາ ເຮົາກໍມີເມດຕາຕໍ່ຜູ້ອື່ນຕໍ່. ແມ່ນ. ກໍບໍ່ໄດ້ເວົ້າໃດໆ ຂະນ້ອຍກໍບໍ່ໄດ້ເວົ້າໃດໆ. ໂດຍ ແລ້ວກໍບອກ ມີແຕ່ບອກລູກບອກເຕົ້າ ບໍ່ໃຫ້ຮ້າຍວ່າ ຮ້າຍກໍສ່ຳຮ້າຍຫົວເຂົາເຮົາເອງນີ້ແຫຼະລູກເອີຍວ່າ. ຮ້າຍກໍຮ້າຍແບບອັນນັ້ນ ຮ້າຍກໍຮ້າຍທຳມະດາ ບອກເອົາຫັ້ນນະ ບໍ່ໃຫ້ແບບວ່າ ເວົ້າດັງບໍ່ໄດ້ເດ້ ຄົນນິໄສແບບນີ້. ແມ່ນ ບໍ່ໃຫ້ເວົ້າດັງ ແລ້ວກໍບໍ່ໃຫ້ເວົ້າກັບກັນ. ແມ່ນ. ພີ່ນ້ອງ ກໍບໍ່ໄດ້ເວົ້າ ບໍ່ໄດ້ເວົ້າຫຍັງໃດ. ບໍ່ ເພິ່ນຢາກນອນກໍນອນ ເພິ່ນຢາກນັ່ງກໍນັ່ງ. ໂດຍ ມີແຕ່ວ່າ ສະແດງວ່າໜີອີ່ຫຼີເນາະ ທ້າວເທີດຫັ້ນນະ ບໍ່ເຫັນ ສະແດງວ່າໜີ. ໜີ. ສີ່ຫ້າມື້ລະ ພີ່ນ້ອງ ກໍໜີແຫຼະເນາະ. ໂອ້ຍ ໜີປະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ກາບທັກທາຍສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ ບໍ່ວ່າຊິຢູ່ທາງໃນແລະກໍຕ່າງປະເທດນຳພີ່ນ້ອງ ສະບາຍດີເດີພີ່ນ້ອງ. ມື້ນີ້ກໍເປັນມື້ເລີ່ມຕົ້ນການທຳງານຂອງບ່າວໂອລິກໍວ່າໄດ້ພີ່ນ້ອງເນາະ ເພາະວ່າຫຼັງຈາກທີ່ເຮັດບຸນທ້າວພໍ່ແລ້ວ ຜ່ານມາມື້ວານນີ້ກໍຕື່ນມາ ບໍ່ແມ່ນຕື່ນດອກພີ່ນ້ອງ ບໍ່ໄດ້ນອນ ອັນ ແລ້ວພາກັນເກັບຂະຫຍະ ເກັບເຄື່ອງເກັບຂອງ ຫຼັງຈາກຈົບງານແລ້ວຫັ້ນນະ ກໍເລີຍບໍ່ໄດ້ມາມື້ວານນີ້ ມັນເມື່ອຍແຮງ. ມື້ນີ້ກໍເລີຍມາພີ່ນ້ອງເນາະ ແລ້ວງານແລ້ວການແລ້ວ ກໍຈັ່ງໃດກໍບ່າວໂອລິຂໍຂອບບຸນຂອບຄຸນທຸກທ່ານທີ່ຮ່ວມໂມທະນາບຸນນຳ ແລະກະຮ່ວມໃຫ້ກຳລັງໃຈ ບໍ່ວ່າຊິເປັນທ່ານໃດທີ່ມາຮ່ວມໃນງານບໍ່ ຫຼືວ່າທ່ານທີ່ບໍ່ໄດ້ມາ ກະຂໍຂອບບຸນຂອບຄຸນຫຼາຍໆເດີ ສາທຸນຳ ເຮັດໃຫ້ງານເຮັດບຸນຂອງທ້າວພໍ່ນີ້ຜ່ານລຸລ່ວງໄປດ້ວຍດີ. ຂອບອົກຂອບໃຈທາງອຳນາດການປົກຄອງ ເຖົ້າແກ່ນາຍໂຮມເບິດສູ່ຜູ້ສູ່ຄົນ ແລະກະການຈັດຕັ້ງບ້ານເນາະ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຄູບາອາຈານ ໝູ່ຄູ່ເບິດສູ່ຜູ້ສູ່ຄົນ. ອ່ະ ພີ່ນ້ອງ ມື້ນີ້ເຮົາມາເບິ່ງເຮືອນປ້າວອນ ເພິ່ນກໍໄດ້ຕັ້ງຂຶ້ນສອງເສົາແລ້ວພີ່ນ້ອງເນາະ. ມື້ນີ້ບ່າວໂອລິກໍຊິໄດ້ມາເບິ່ງເນາະ ວ່າເພິ່ນຊິໄດ້ໃຊ້ໄມ້ຈັກໂຕ ຈັກໂຕ ໃຊ້ໄມ້ແບບໃດແດ່ ເຮົາກໍຊິໄດ້ສັ່ງມາຖືກ ແລ້ວເຮົາກໍຊິໄດ້ຈົດໄວ້ ຈົດໄວ້ ຊິອອກໄປສັ່ງໄມ້ມາໄວ້. ເຮືອນນີ້ເສົານີ້ຊິເກົ້າຕົ້ນພີ່ນ້ອງເນາະ ເພິ່ນວ່າ 6 ຄູນ 6 6 ຄູນ 6 6 6 36 ກໍ 36 ຕາແມັດ 36 ຕາແມັດ ຖືວ່າໃຫຍ່ໄດ໋ພີ່ນ້ອງເນາະ. ເຮືອນຫຼັງເກົ່ານີ້ມັນ 5 ຄູນ 5 ວ່າເຮັດ 6 ຄູນ 6 ເພິ່ນຕັ້ງຂຶ້ນລະ ແລ້ວແຕ່ເພິ່ນພີ່ນ້ອງເນາະ ມັນກໍລື່ນໄປແມັດໜຶ່ງວ່າຊັ້ນຊະ ກໍຖືວ່າຫຼັງໃຫຍ່ພໍສົມຄວນ ຕາມທີ່ບ່າວໂອລິເບິ່ງ. ເອົ້າ ຖືວ່າກະເທີນໄດ້ເຮັດ ແລ້ວກໍເຮັດຫຼັງໃຫຍ່ກະຢູ່ໄປດົນເນາະພີ່ນ້ອງ ມັນຈັ່ງແໜ້ນວ່າຊັ້ນຊະ. ເລື່ອງເສົາເລື່ອງຫຍັງກໍ ໂອ້ ເສົາໃຫຍ່ເສົາແໜ້ນອີ່ຫຼີພີ່ນ້ອງເນາະ. ເປັນເອື້ອຍຈູດີເດີພີ່ນ້ອງເນາະ ເພິ່ນຊື້ເສົາຊື້ຫຍັງໃຫ້ເນາະ. ສຳລັບອັນຝາກະຈາດນີ້ ໃຫ້ເພິ່ນເກັບໄວ້ກ່ອນພີ່ນ້ອງເນາະ ດຽວລໍເບິ່ງວ່າ ຫຼັງຈາກຂຶ້ນໂຄງຮ່າງແລ້ວອີ່ຫຍັງແລ້ວນະ ວ່າຊິໄດ້ໃຊ້ຝາກະຈາດບໍ່. ວ່າເກັບໄວ້ນີ້ເຮົາກໍບໍ່ໄດ້ໃຫ້ເພິ່ນໄດ໋ພີ່ນ້ອງເນາະ. ຖ້າສົມມຸດວ່າເຮົາບໍ່ໄດ້ໃຊ້ ເຮົາກໍຊິເອົາໄປຊ່ອຍຜູ້ອື່ນຕໍ່ພີ່ນ້ອງເນາະ. ບໍ່ໃຫ້ກໍ ວ່າ ຄິດວ່າເປັນເຈົ້າເຂົ້າເຈົ້າຂອງວ່າຊັ້ນຊະ ເພິ່ນຊ່ວຍ ຖ້າເພິ່ນເຫຼືອ ເພິ່ນກໍຈັ່ງເອົາໄປຊ່ວຍຜູ້ອື່ນຕໍ່ ເພາະວ່າການຊ່ວຍເຫຼືອຄົນນີ້ມັນຕ້ອງແບບນີ້ພີ່ນ້ອງເນາະ. ອັນນີ້ເຮົາຊິບອກເພິ່ນໄວ້ກ່ອນ ຢ້ານເພິ່ນຄິດວ່າແນວເຫຼືອລະເພິ່ນຊິເອົາໄວ້ໃຊ້ແນວອື່ນໂລດຫັ້ນນະ ມັນກະຢ້ານບໍ່ເຂົ້າໃຈກັນເນາະພີ່ນ້ອງ. ພີ່ນ້ອງໄປເບິ່ງນຳກັນບາດນີ້ ວ່າໄປຮອດຂັ້ນຕອນໃດແລ້ວເນາະ. ເພິ່ນຍົກຍໍຂຶ້ນແລ້ວສອງຕົ້ນ ເຫຼືອຢູ່ເຈັດຕົ້ນບາດນີ້ເນາະ. ເພິ່ນກໍຄ່ອຍເຮັດໄປ ຄ່ອຍເຮັດໄປຫັ້ນລະພີ່ນ້ອງເອີຍເນາະ. ມີອີ່ຫຍັງກໍໄດ້ ເລື່ອງເງິນນຳບ່າວລີຕອນນີ້ເຫຼືອຢູ່ 3 ລ້ານກັບ 2 ແສນພີ່ນ້ອງເນາະ ເພາະວ່າເພິ່ນໂອນມາແຕ່ກ່ອນນະມັນ 4 ລ້ານເນາະ. ເອື້ອຍຈູລີໂອນມາ 4 ລ້ານ ແລ້ວກໍເຮົາກໍໄປຈ່າຍຄ່າເສົາກໍ 1,250,000 ແລ້ວກໍໄປຊ່ອຍແມ່ຕູ້ ແມ່ຕູ້ສະເຫວີຍ ແມ່ຕູ້ສະເຫວີຍນະ 6 ແສນເນາະພີ່ນ້ອງ. ເບິ່ງບ່າວລີຊິຄິດ ເພາະວ່າເງິນສ່ວນກ່ອນນະມັນໝົດແລ້ວເດ້ ເງິນໂຕທີ່ວ່າເມື່ອກ່ອນໆນະພີ່ນ້ອງ 4 ລ້ານ ລົບ 6 ແສນ ເອົາ ບວກທັບ ລົບ 6 ແສນ 3 ລ້ານ 4 ລົບ 1,250,000 2 ລ້ານ 1 ບວກ 1 ລ້ານ ນີ້ເງິນຕົວຈິງ ຍັງເຫຼືອຢູ່ 3,150,000 3 ລ້ານ 2 3 ລ້ານ 1 3 ລ້ານ 2 ເນາະ. ກໍຄືເພາະວ່າເພິ່ນຝາກມາມື້ນັ້ນ ເພິ່ນຝາກມາໂມທະນານຳສາວພໍ່ລ້ານໜຶ່ງພີ່ນ້ອງເນາະ ແລ້ວກໍເກັບໄວ້ເຮັດເຮືອນປ້າວອນນະລ້ານໜຶ່ງເດີ ເພິ່ນວ່າເນາະ. ມາຕື່ມໃສ່ໂຕທີ່ມັນຍັງເຫຼືອ ໂຕມັນຍັງເຫຼືອຈາກຈ່າຍຄ່າເສົາແລ້ວນະ ມັນຍັງເຫຼືອຢູ່ 2 ລ້ານ 1 ປາຍໆ 2 ລ້ານ 1 2 ລ້ານ 2 ເນາະ 2 ລ້ານ 2 ຊະ ໄລ່ຕົວເລກກົມໆໄວ້ ກະເປັນລວມແລ້ວນະເປັນ 3 ລ້ານ 2 ພໍດີ. ລະເຮົາຊິໄປສັ່ງໄມ້ ສັ່ງໄມ້ສັ່ງຕອກມາພີ່ນ້ອງເນາະ. ເຮົາຕ້ອງໃຊ້ເບິ່ງວ່າມັນຊິໃຊ້ເທົ່າໃດເທົ່າໃດ ແລ້ວກໍຕະປູ ເຮົາຊິສັ່ງມາພ້ອມກັນ ພວກວົງກົບວົງອີ່ຫຍັງຫັ້ນນະພີ່ນ້ອງເນາະ. ມັນກໍຄ່ອນຂ້າງຈະມາແບບວ່າຢາກໃຫ້ມັນມາແບບໄມ້ນະ ຢາກໃຫ້ມັນພໍບາດດຽວ ເພາະວ່າຊັ້ນຊະ ແປ້ນເດ້ ເຮົາຈັ່ງໃສ່ຈັກໂຕຈັກໂຕພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ໄປ ບາດນີ້ໄປພົບພໍ້ໄປເບິ່ງນຳກັນເນາະພີ່ນ້ອງ. ຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີພີ່ນ້ອງເນາະ ທີ່ໃຫ້ບ່າວໂອລິເປັນສະພານບຸນໃຫ້ເດີເອື້ອຍເດີ. ໄປເບິ່ງນຳກັນ. ເດ້ ທ້າວນາຍໄປໃສ ຄືໄດ້ປ້າແຕວໄດ້ໄກວເອງມື້ນີ້? ເອົາ ຄົນຍໍຊອຍນີ້ ຍໍເສົາຊອຍ. ດຽວພີ່ນ້ອງ ປ້າແຕວລາວມາໄກວຫຼານນ້ອຍ. ເອົາ ໃຫ້ ຢາກໃຫ້ເພິ່ນຍໍເສົານີ້ແຫຼະ ມັນມີຜູ້ຊອຍ ມີແຕ່ເຖົ້າຫຼໍ່ກັບລຸງກັບເຖົ້ານາຍ. ເດ້ພີ່ນ້ອງ ມັນເສົາເປັນເສົາຕົ້ນໃຫຍ່ເນາະ. ເສົາເປັນເສົາຕົ້ນໃຫຍ່ ຢ້ານເດ້ ຢ້ານມັນທັບຫົວເນາະ. ໂອ້ຍ ຖ້າໄດ້ເສົາຕັ້ງຂຶ້ນແລ້ວກໍມີແຮງດອກ ຊອຍ. ແມ່ນ ຖ້າໄດ້ເສົາແລ້ວກໍຕີໂຄງຮ່າງນີ້ໜ້ອຍໜຶ່ງນີ້ກໍໂອເຄແລ້ວເນາະ ມັນບໍ່ລົ້ມທັບກັນຫັ້ນນະ. ເສົາຕົ້ນໃດກໍເບິ່ງນີ້ພີ່ນ້ອງ. ສຳບາຍດີພໍ່ເຖົ້າ. ອໍ ສະບາຍດີ. ສະບາຍດີເດີ ປ້າກອກຢາກ່ອນເດີ. ແມ່ນເປັນອາເລັກບໍ່? ເດືອນໜຶ່ງ ເປັນอะไรເຮັດ ເອົ້າ ນີ້ແຫຼະ ເສົາໜຶ່ງມັນນັ້ນບໍ່ນີ້ ມັນໂຄ້ງບໍ່? ບໍ່ໄດ້ໂຄ້ງ ຕະກີ້ວ່າມັນກິນແລ້ວມັນໂຄ້ງ. ຕະກີ້ວ່າງາມໆນີ້. ຮະ ງາມໆກໍໄວ້ໃຊ້ແນວອື່ນ ຄັນເຈົ້ານັ້ນກໍໄດ້ເດີ. ໂດຍ. ເຈົ້າມີປ່ຽນຢູ່ບໍ່ເສົານະ? ເສົາຕົວນັ້ນ. ຕະບິດເພິ່ນວ່າຊິເອົາຕົວນັ້ນ. ເອົາ ແລ້ວແຕ່ເຈົ້າໄດ໋ ເຈົ້າເລືອກເອົາໂລດໄດ໋ ເສົາຕົວໃດກະ. ໂດຍ ໂດຍ. ເພາະວ່າເສົານີ້ເຈົ້າກໍໄປເລືອກເອງເນາະ. ໂດຍ. ວ່າເຈົ້າວ່າງາມແລ້ວ ເຈົ້າຈັ່ງແກ່ມາ. ໂດຍ. ໂກນກາງບໍ່ ບໍ່ຮູ້ເມື່ອເນາະ. ໂດຍ. ໂດຍ ໂກນກາງເບິ່ງທາງໜ້າກັບທາງກົ້ນຄືວ່າງາມ. ໂອ້ ມັນເວົ້າເລື່ອງງາມ ມັນກໍຍັງງາມຢູ່ດອກ ເສົາຕົວນີ້ກໍໄດ້. ເວົ້າເລື່ອງແຂງແກ່ນນະ ມັນແຂງແກ່ນຢູ່ແລ້ວ ເທົ່າແຕ່ມັນຄົດຊື່ໆ. ເລື່ອງ ຄົດກະເຊາະກໍບໍ່ຢາກໄດ້ ວ່າແຕ່ເອົາຈັກປາດ. ເຮົາເວົ້າໂລດ ອັນນີ້ນະ ຢູ່ໄດ້ກວ່າຮອດເສົາປູນ. ໂດຍ. ເສົາໄມ້ຈິກລະວ່ານີ້ ຕົວນີ້ ເສົາປູນ ເສົາໄມ້ຈິກບໍ່? ຕົວນີ້ ຮະ ມັນແຂງໄດ້ໃດໄມ້ຈິກ? ບໍ່ຢ້ານມັນບວກ. ວມນ້ຳຫັ້ນນະ ເລີຍກໍມາຂຶ້ນມາເລີຍ ເພິ່ນປະຢູ່ເຮືອນເພິ່ນແລ້ວ ໂດ ມັນເຂົ້າ ປວກມັນເຂົ້າໄປກິນ ມັນມາພ້ອມກັນ ເພິ່ນແກ່ມາ. ໂອ້ ໂອ້ ບາກໄວ້ 14 ເສົາ. ບາກແລ້ວແລ້ວບໍ່ໂຕນີ້? ບາກໂຕດຽວ ໂຕນີ້ມັນຖືກດ້ານໜ້າເດ້. ບໍ່ບາກບໍ່ໂຕນີ້? ບາກຄືກັນ ບາກທາງນີ້ ນີ້ທາງນີ້ບາກເບິດ. ໜ້າເຮືອນນະປິ່ນມາທາງນີ້ບໍ່? ໂດຍ ປິ່ນໃສ່ໂຕນີ້. ໂດຍ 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 ພີ່ນ້ອງ ເຮືອນ 6 ຄູນ 6 ບໍ່ ແລ້ວຈະໄດ້ຕັ້ງ ເພາະວ່າໄດ້ຂຸດໄດ້ຕັ້ງແລ້ວເດ້ 6 ຄູນ 6 ບໍ່? ຄິດວ່າຊິແບບນັ້ນແຫຼະ ວ່າຊິ 6 ຄູນ 6 ພຸ້ນແຫຼະ. 6 ຄູນ 6. ຫຼືຈະເອົາ 5 ຄູນ 6 ກໍບໍ່ຖືກອີກ ເພາະວ່າມັນບໍ່ຖືກ ມັນຖືກແບບນັ້ນແຫຼະ ໄປແບບນັ້ນ ຕ້ອງເອົາ 6 ຄູນ 6 ເອົາ. ຄັນ 5 ຄູນ 6 ເຈົ້າຕ້ອງໄດ້ເອົາໜ້າບ້ານໄປທາງນັ້ນແມ່ນບໍ່? ໂດຍ ຕ້ອງໜ້າບ້ານໄປພຸ້ນ. ເຈົ້າຊິເອົາໜ້າບ້ານມາທາງນີ້ນີ້ເນາະ? ໜ້າບ້ານມາທາງນີ້ ໄຄແນ່ ກວ້າງແນ່ ເວລາຄົນມາກໍຈອດລົດແຖວນີ້ ມັນມີໜ້າບ້ານແນ່ເຂົ້າມາ. ຄ່ອນຂ້າງຈະຫຼັງໃຫຍ່ຢູ່ໄດ໋ ຫຼັງໃຫຍ່ກໍບໍ່ເປັນຫຍັງ ມັນກະເທີນໄດ້ຕັ້ງຂຶ້ນເລີຍເດ້. ໂດຍ. ໄດ້ຕັ້ງຂຶ້ນແລ້ວພີ່ນ້ອງເອີຍເນາະ. ແອ້ມແຕ່ທັງບ່ອນນອນ ຈຸດໃດກໍເອົາຊ່ຳນັ້ນຕາມເພິ່ນວ່າແຫຼະ. ແມ່ນ ແມ່ນ ເອົາຕາມ ບໍ່ໄດ້ຂັດຂ້ອງເພິ່ນ ຕາມນຳເພິ່ນເຮັດໃຫ້ຫັ້ນແຫຼະ. ໂດຍ. ຈັ່ງໃດກໍໄດ້ ຝາກະຈາດນະ ຂ້ອຍຊິເວົ້າໄປນີ້ເດີ ສົມມຸດວ່າ ແຄ່ສົມມຸດເດີ ສົມມຸດວ່າບໍ່ໄດ້ໃຊ້ນີ້ ຂ້ອຍຊິເອົາໄປຊ່ອຍຜູ້ອື່ນຕໍ່ເດີ ບໍ່ໃຫ້ວ່າຊັ້ນວ່າຊີ້ເດ້. ໂດຍ ບໍ່ໄດ້ເວົ້າຫຍັງເລີຍ ບໍ່ໄດ້ຂັດຫຍັງໃດ. ສິ່ງທີ່ມັນເຫຼືອພາຍໃນ ເຮົາເຮັດເຮືອນເຮັດຊານ ເຮົາຕ້ອງ ໂດຍ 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 ໂດຍ. ເພາະວ່າເຮົາກໍຫຼາຍໝ່ອງຊ່ອຍຫັ້ນນະພໍ່ລຸງ. ໂດຍ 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 ແມ່ນໆ. ຫຼາຍໝ່ອງຊ່ອຍ ເຮົາຊ່ອຍຫຼາຍໝ່ອງ. ໂດຍ. ຊ່ອຍຫຼາຍໝ່ອງຫຼາຍບ່ອນໃດ ເຮົາເຮັດ ເພາະວ່າເຮົາເຮັດໄປເລື້ອຍໆຫັ້ນນະ ເຈີຜູ້ເພິ່ນລຳບາກ ເພິ່ນເປັນຕາຊ່ອຍ ເພິ່ນກໍຊ່ອຍ. ໂດຍ. ເດ້. ບໍ່ໄດ້ຕິນີ້. ຕ້ອງແບບນັ້ນ. ໂດຍ ໂດຍ. ມື້ນີ້ຕັ້ງຂຶ້ນແຕ່ວານບໍ່ໂຕນີ້? ໂຕນັ້ນ. ສອງຕົ້ນເດ້. ໂດຍ. ເດ້ ໂຕມັດຫັ້ນແຫຼະ ເອົາມືດີ. ເນີ້ຍ ຕັ້ງຂຶ້ນເອົາມືເນາະ ໄມ້ຫຍັງນະ ໄມ້ຮັງບໍ່? ໜ້າຈະໄມ້ຮັງເນາະ. ໄມ້ຮັງ ໄມ້ເຊືອກ ໄມ້ເຊືອກແກ່ນນີ້ນີ້. ມີຈັກຕົ້ນໄມ້ເຊືອກ? ໄມ້ເຊືອກມີ ໄມ້ຈິກໂຕນີ້. ຂ້ອຍວ່າໂຕນັ້ນໄມ້ເຊືອກ. ໄມ້ເຊືອກແມ່ນ ໂຕນີ້ກໍແມ່ນ ນີ້ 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 ໂຕນີ້. ໄມ້ເຊືອກນີ້. ໂອ້ ໂຕນັ້ນ ໄມ້ເຊືອກສີ່ຕົ້ນ. ໄມ້ເຊືອກ ຫຼື ຕົ້ນເຊືອກ? ບໍ່ແມ່ນໄມ້ເປື່ອຍເດ້ ຕົ້ນເຊືອກ ໂຕດຳໆ ມັນນີ້. ເອີ ແກ່ນມັນດຳ. ເດ້ ເດ້ ໄມ້ເຊືອກ. ເດ້ ເດ້ ແລະໄກ່ນີ້ເດ້ ໃບມັນ ມັນຍັງນ້ອຍ ຕົ້ນໂຕມັນ. ຕົ້ນເຊືອກນີ້ງາມ ແຕ່ວ່າມັນ ແດງ ຢາກກຸດ ແກ່ນມັນ. ແຕ່ວ່າເຮົາກໍນັ້ນໄວ້ ບັດນັ້ນແລ້ວເຮົາເທປູນໄວ້ນະ ມັນກຸດ. ທາສີແລ້ວກໍໄດ້. ເລື່ອງງາມນະງາມ ໄມ້ເຊືອກນີ້. ໂດຍ. ຂ້ອຍຍອມຮັບເລີຍວ່າງາມ ຖ້າມັນເປັນແກ່ນນີ້ແຮງງາມ. ແຕ່ວ່າຖ້າເຮົາບໍ່ເທປູນໄວ້ນີ້ ມັນຊິກຸດຂຶ້ນທາງລຸ່ມ ໝໍນີ້ ມັນຊິກິນແບບເສົາໂຕ. ມັນຊິກຸດຂຶ້ນທາງລຸ່ມ. ແມ່ນ. ໝໍນີ້ມັນເປັນແນວນີ້ເດ້ ໝໍເຊືອກນີ້ ເຮົາເຄີຍເຮັດໃຫ້ເຂົາຢູ່ ມີແຕ່ໄມ້ເຊືອກລ້ວນໆ ເຮົາເຮັດແຕ່ເກົ່າກໍງາມ ເສົານະ. ໂອ້ຍ ເຫຼື້ອມ ດຳ ດຳ ຊ່ຳມັນໄມ້ຂະຍຸງ ແຕ່ວ່າເຮົາຕ້ອງເຮັດຖືກ. ໄມ້ຈິກໄມ້ຫັງນີ້ເດ້ ນີ້ ແມ່ນ. ແລ້ວເຮົາຈຶ່ງເທປູນໃສ່ຖົມເສົາມັນ ແລ້ວຈຶ່ງວ່າກັນໂຕນະ. ໂດຍ ໂດຍ. ໄປເຮັດໄປຕາມຂັ້ນຕາມຕອນ. ໂດຍ. ເອີ. ກໍວ່າໂອເຄ ຄ້ຳເອົາໄວ້ແບບນີ້ແຫຼະ ໃສ່ໄມ້ຮຽບຮ້ອຍ ເຮົາບໍ່ເຜົາພັງຂຸມຫັ້ນ ເພາະວ່າຊິເອົານ້ຳປູນເຂົ້າເດ້. ແລ້ວແຕ່ວ່າ. ໂດຍ. ຄັນເຮົາໄດ້ໃສ່ໄມ້ແລ້ວມັນກໍແໜ້ນນະ. ໂດຍ ໂດຍ. ມັນກໍສານ ເຫັນບໍ່ ຂອງເຂົາຍັງບໍ່ໄດ້ໃສ່ອັນຕະປູຈັກດອກ. ໄມ້ຕໍ່ໄມ້ແຫຼະຕອກກັນ. ໄມ້ອັນນີ້ນີ້ ແລ້ວຄ່ອຍຖ່າຍຈົບຄລິບຈັ່ງໄລ່ເບິ່ງໄມ້ ໃນຄລິບໜ້າ ໂດຍ ຈັ່ງໄລ່ເບິ່ງໄມ້ ເບິ່ງວ່າມັນຕ້ອງໄດ້ໃສ່ຈັກໂຕ. ໂດຍ. ສັງກະສີນະ ຄືຂ້ອຍເວົ້າຫັ້ນແຫຼະ ຂ້ອຍຢາກໃຫ້ອັນໂຕ ອັນ 8 ຟຸດນີ້ມັນໄດ້ໃຊ້ຄືໂຕນັ້ນ ໄດ້ບໍ່ເຈົ້າວ່າ? ໄດ້. 8 ຟຸດໄດ້ໃຊ້ຄືໂຕນັ້ນ ແລ້ວບັດໂຕ ຕໍ່ມາທາງໜ້ານີ້ແລ້ວຈັ່ງວ່າກັນ ເພາະວ່າໂຕນັ້ນນະມັນພໍແລ້ວ ທາງຫຼັງ ທາງດ້ານຫຼັງນະ. ໂດຍ. ເນາະ. ໂດຍ. ມັນພໍແລ້ວທາງດ້ານຫຼັງ ວ່າມັນ 30 ປາຍແຜ່ນເນາະ 30 ປາຍແຜ່ນ ເພາະວ່າເຮົາຊິເອົາມາມຸງທາງຫຼັງກັບມຸງອັນນີ້ເດ້ທີແລກນະພີ່ນ້ອງ ວ່າຊິເອົາມາມຸງໂຕນີ້ ທາງຊານນີ້ເນາະ ກໍມັນຕ້ອງໄດ້ເຮັດຊານພ້ອມ ຕ້ອງເຮັດກະເທີບອອກມາຈັກໜ້ອຍ. ໂດຍ. ເຮັດຊານ ຊານຍັງວ່າເຮົາເອົາເສົາໂຕນີ້ກໍໄດ້ ເຮົາປອກເອົາໂລດເສົາໂຕນີ້ ຊານນີ້ນະ ເສົາຈັກສອງຕົ້ນສາມຕົ້ນເນາະ ສອງຕົ້ນ ໄດ້ຢູ່ດອກ. ເຈົ້າເຮັດກັບໃຜ? ເຮັດກັບລູກຊາຍເນາະ. ເຮັດກັບລູກຊາຍ ຫຼານມາຊ່ວຍແດ່. ເອີ ຫາເພິ່ນຊ່ອຍລະ ຈັ່ງໃດກໍພີ່ນ້ອງກັນ ປະກັນບໍ່ໄດ້. ເວົ້າພື້ນຈ້າງຄົນມາຕື່ມກໍແລ້ວແຕ່ເຈົ້າຊິຫາ ຄືຂ້ອຍເວົ້າຫັ້ນລະ ມັນແລ້ວແຕ່ຜູ້ຊິຈ້າງ ຄັນວ່າມັນແພງຫຼາຍ ມັນກໍຢາກໜັກຜູ້ຈ້າງ ມັນບໍ່ມີເງິນ. ໂດຍ. ເວົ້າງ່າຍຊະ ຫາພໍໄດ້ເຫື່ອໄດ້ແຮງເພິ່ນຫັ້ນນະ. ໂດຍ. ຕົວໃດມັນໜັກ ເຈົ້າກໍຄ່ອຍເຮັດກັບລູກເຈົ້າໄປເນາະ. ໂດຍ. ເວລາເຮົານັ້ນກໍ ເຮົາກໍປູກອູ້ໃຫ້ປ້າວອນໄກວທ່າຢູ່ເທິງຫັ້ນເດ້ ລູກຫຼານຫັ້ນນະ. ໂດຍ ໂດຍ. ມີແຕ່ວ່າຂຸດຂຸມໄວ້ ຂຸດຂຸມໄວ້ ແລ້ວກໍຫາເຂົາມາຍໍຕີຈ້າຍ ຕັດຈ້າຍມາຕີ ຄືໄມ້ຕິ້ວໄມ້ແບບນີ້ເນາະ. ໂດຍ. ແບບນີ້ເດ້ ຕັດຈ້າຍໄວ້ພີ່ນ້ອງ. ຈ້າຍແບບນີ້ ຢ້ານງົວ ຢ້ານແບ້ໄປທຸ່ງ. ຢ້ານມັນທັບເດັກນ້ອຍແລ້ວ. ມັນຈ້າຍສີ່ດ້ານແບບນີ້ແຫຼະ ບໍ່ລົງ. ຕີຈ້າຍໄວ້ແບບນີ້ນະພີ່ນ້ອງ. ໃບຄູນບໍ່ນະ? ໃບຄູນໃບຍໍບໍ່? ຍໍເອົາມືບໍ່? ຍໍເອົາມື. ມື້ວານນີ້ນະ ຂ້ອຍບໍ່ໄດ້ມາ ຄາວຽກ ແລ້ວບຸນແລ້ວກໍເກັບເຄື່ອງເກັບຂອງ ກວາດເຄື່ອງກວາດຂອງ ໂຕະເຕັນ ມື້ນີ້ກໍຍັງບໍ່ແລ້ວຄັກຊ້ຳ ຂະຫຍອກຂະຫຍະກໍຍັງບໍ່ໄດ້ເບິດຊ້ຳ ຖ້ວຍບ່ວງລ່ວງຊາມປາໃຫ້ເຂົາເຮັດບັດນີ້. ແມ່ນ ປົກກະຕິແລ້ວໄດ້ເຮັດໄປ. ແມ່ນ ບຸນນີ້ມັນເຮັດຍາກ ເຮັດນັ້ນ. ໂອ້ຍ. ເຮັດນີ້ຕ້ອງ ບໍ່ແມ່ນມັນງ່າຍ. ເຮັດຈ້ະ ດີໃຈແລ້ວ ບາດນີ້ໄດ້ຕັ້ງຂຶ້ນແລ້ວເນາະ ຈັ່ງໃດກໍໄດ້. ໂດຍ. ເຮັດເອງກໍໄດ້ຢູ່ຕິ ຄ່ອຍເຮັດເອົາ ຈັ່ງໃດກໍເພິ່ນຊື້ ໂດຍ ເຄື່ອງໃຫ້ແລ້ວເດ້ ເຮັດບໍ່ພ້າວບໍ່ພັງ. ໂດຍ. ເຮັດໄປເລື້ອຍໆນະ. ເຮັດໄປເລື້ອຍໆ ແຕ່ລະມື້. ເພາະວ່າເຮົາບໍ່ຢາກໃຫ້ພ້າວໃຫ້ພັງ ເຮົາບໍ່ໄດ້ຈ້າງຊ່າງເດ້ ຄ່ອຍເຮັດໄປ. ໂດຍ. ລະ ແບບຊັ້ນແຫຼະ. ເພາະວ່າເພິ່ນຊື້ເຄື່ອງໃຫ້ເດ້ເນາະ. ໂດຍ. ຫາຍາກເດ້. ເພິ່ນໄດ້ ເພິ່ນ ຄັນຂ້ອຍນີ້ເພິ່ນຊື້ເຄື່ອງໃຫ້ນີ້ ຂະໜາດເພິ່ນຊື້ສັງກະສີໃຫ້ຂ້ອຍ 30 ປາຍແຜ່ນ ຂ້ອຍຍັງຜືນ ຂ້ອຍຍັງພາກັນຫຸ້ມເຮັດກັບອ້າຍກັບນ້ອງຂ້ອຍຈົນແລ້ວ. ແມ່ນ ອັນວ່າຈ້າງຊ່າງເນາະ ເຮົາກໍຢາກແລ້ວໄວ ອັນເຍີນຫຼາຍກໍເຮົາກໍໝົດເງິນ. ແມ່ນ. ມັນແບບຊັ້ນໃດ ແມ່ນບໍ່? ແມ່ນໆ. ເອີ. ຄືນັ້ນແຫຼະ ຫາເດັກນ້ອຍຫາອີ່ຫຍັງມາປະກອບນຳ. ແມ່ນ. ຄືຂ້ອຍວ່າ ໂອ້ຍ ມື້ລະ 150,000 ຄືຂ້ອຍບອກຫັ້ນແຫຼະ ບັດມັນຕັ້ງຂຶ້ນ ເສົາຕັ້ງຂຶ້ນແລ້ວຫັ້ນນະ ເນາະ. ມື້ໃດເຂົາມາຈ່າຍເຂົາ ມື້ໃດເຂົາບໍ່ມາ ເຈົ້າກໍໄລ່ເຂົາ. ນັ້ນແຫຼະ. ແມ່ນ ນັ້ນລະ ແບບນັ້ນລະ ມັນ ວ່າມື້ຈະໄດ້ ຢາກມາຍາມນັ້ນກໍບໍ່ໄດ້ ໄປຕັດຄະແນນລົງ. ແມ່ນ ເຈົ້າບໍລິຫານເບິ່ງໂຕນີ້ ເພາະວ່າຂ້ອຍມີງົບແຕ່ມື້ລະ 150,000 ເທົ່ານັ້ນ ລຸງເອີຍ. ໂດຍ ຂ້ອຍບອກໂລດ. ຄັນມາຊ່ວຍກໍເຮົາກໍໄລ່ໜ້ອຍໜຶ່ງ ກໍບໍ່ໄລ່ເຕັມໄດ໋. ເພາະວ່າມັນ ຄັນມັນນັ້ນມັນກໍໜັກໂພດແມ່ນບໍ່ ເຮົາຈ້າງກໍ ໂດຍ ອັນນີ້ຄືຂ້ອຍຢາກໃຫ້ເຈົ້າຈ້າງກຳມະກອນ ບໍ່ແມ່ນວ່າໃຫ້ຈ້າງເປັນຊ່າງໄດ໋ ເພາະວ່າຂ້ອຍໃຫ້ເຈົ້າເປັນຊ່າງເອງ. ໂດຍ ໂດຍ. ໄດ໋ລຸງ. ໂດຍ ໂດຍ. ຄືຜົວປ້າແຕ໋ວລາວພັດເປັນຊ່າງເນາະ ເປັນຊ່າງແລ້ວເຮົາກໍ ບໍ່ ເພິ່ນບໍ່ຢູ່ເດ້. ແມ່ນ ເພິ່ນບັດຄາວຽກ ຄາວຽກ ແລ້ວອີກຢ່າງກໍເພິ່ນເປັນຊ່າງ ບັດເຮົາຊິຈ້າງເພິ່ນຊ່ຳນັ້ນມັນກໍບໍ່ຄືຫັ້ນນະ. ໂດຍ. ເພິ່ນບັດເປັນຊ່າງເດ້. ເພິ່ນຈະຊ່ອຍຢູ່ 200,000 ຈະມີຄາວຽກ 200,000 200,000 ເຮົາກໍເບິ່ງລາວວຽກ ກໍບໍ່ໜັກປານໃດ. ແມ່ນ. ກໍບໍ່ພໍຊິຈ້າງແລ້ວກໍຢ່າ. ອີກຢ່າງກໍເພິ່ນເປັນຊ່າງເນາະ ເຮົາກໍບໍ່ຢາກອັນນັ້ນເພິ່ນປານໃດ ເພິ່ນ ຄັນເຮົາຈ້າງໜ້ອຍພັດບໍ່ຄືເດ້ ຈ້າງຊ່າງ ບໍ່ຄືເຮົາຈ້າງກຳມະກອນໄດ້ເນາະ. ກຳມະກອນເຂົາກໍຕອກໄດ້ຂຶ້ນໄມ້ໄດ້. ແມ່ນ. ໂອເຄເນາະ ຈັບໄມ້ ຈັບໄມ້ ຈັບຕອກ ຂົນໄມ້ ຂົນຕອກ ຂຶ້ນຕອກຫັ້ນນະ. ອັນໄດ້ຢູ່ດອກ ຂະໜາດແຕ່ຂ້ອຍບໍ່ໄດ້ເປັນຊ່າງ ຂ້ອຍຍັງເຮັດພໍໄດ້ຢູ່. ກໍນັ້ນແຫຼະ ຊອຍຜູ້ປອກໆ ປອກໆ ເລີຍ. ໄອ້ຫຼໍ່ ບໍ່? ຫຼໍ່. ເອີ ລາວເປັນຍ້ອນຂະຫຍັນໄດ໋ຫຼໍ່. ກັບໄອ້ຫຼໍ່ ໄອ້ ອ້າຍຕໍເນາະ ຜູ້ໜຶ່ງເນາະ. ແມ່ນ ໄປນຳພໍ່ ເພິ່ນໄປເຮັດວຽກ ຮະ ເກັ່ງໃດ ເກັ່ງໃດ ຖ້າເພິ່ນເຮັດວຽກນີ້ ຍອມຮັບໄດ້ ຊຸມອ້າຍສອງຄົນນີ້ ເວົ້ານົວຫົວມ່ວນດີເນາະ ລູກຫຼານ. ໂດຍ ເຂົາບໍ່ເຄີຍ ເຂົາຍັງເດັກນ້ອຍຢູ່ ມັນກໍອັນຕະລາຍ ຄັນຜູ້ບໍ່ມີປະສົບການມາເຮັດກໍໄມ້ ແມ່ນຢູ່ ຄັນເຮົາຂຶ້ນໂຄງແລ້ວໆນະ ແມ່ນ. ໂດຍ ເຮັດກະພຶກກະພາບ ພໍ່ກໍບໍ່ມັກເລີຍ ຢ້ານຕົກ. ແມ່ນ ຢ້ານມັນ ຢ້ານໄມ້ຕົກໃສ່ຫົວເຂົາ ແລ້ວຖືກເຈັບ ແລ້ວກໍ ແມ່ນ ຕາຍຍ້ອນໄດ້ໄມ້ນີ້ ເຮັດກັບໄມ້. ຜູ້ໃຫຍ່ໄຄແນ່ ເຂົາ ໄວຕີນໄວມືເນາະ. ແມ່ນ ເຂົາເຄີຍປະສົບການ ແລ້ວກໍບໍ່ຢ້ານ. ເດັກນ້ອຍມັນໃຈຮ້ອນແລ້ວ ມັນຈະເຮັດໂຍກ ແດດໆ ແຮງມັນຈະໄປເດ້. ທີ່ລະ ນັ້ນເດ້ ເບິ່ງ ຂຶ້ນໄປເບິ່ງປ້າວອນກ່ອນໜ້ອຍໜຶ່ງ. ເຮີ້ຍ ດີໃຈ ດີໃຈ ພີ່ນ້ອງເພິ່ນຕັ້ງຂຶ້ນແລ້ວ. ໂອ້ຍ ເບິ່ງ ຮະ ເບິ່ງ ຂຶ້ນແດ່ໝານ້ອຍ ຂ້ອຍຂຶ້ນແດ່ເດີ. ມັນບໍ່ເຮັດຫຍັງຕິ? ບໍ່ ບໍ່ເຮັດແລ້ວ. ເອົ້າ ຂຶ້ນມາຫຶບແລ້ວ. ໝານ້ອຍ ທີ່ ສະບາຍດີ ສຳບາຍດີແມ່ປ້າ ສຳບາຍດີ. ຈັ່ງໃດ ໄຄແນ່ແລ້ວບໍ່? ໄຄແລ້ວ ຍັງແຕ່ເວົ້າ ຂໍອະນຸຍາດບາດຄຳ ຍັງແຕ່ຄານີ້ແຫຼະ. ຍັງແຕ່ຄານີ້ແຫຼະນີ້. ປາດົງບໍ່? ປາດົງບໍ່ຮູ້ໄດ້ໃດ. ຈະເປັນແນວໃດລະ ແບບວ່າເຮົາບໍ່ໄດ້ຍ່າງດົນ ມັນລະບວມ ຈັ່ງເທື່ອເນາະ. ຍ່າງຢູ່ ຮຽນຍ່າງຢູ່ນີ້ນະ ມັນກໍ ມັນຍ່າງບໍ່ໄດ້. ຄິດສິ່ງໜຶ່ງວ່າປາດົງບໍ່ ລາງເທື່ອ ຄັນວ່າກາງຄືນແລ້ວເຮົານອນຢູ່ ເວົ້າຂໍອະນຸຍາດບາດຄຳ ນອນ ແລ້ວມັນແວ່ຂຽວ ບາດລະຊ່ວຍມາແລ້ວ ບາດນີ້ລະກໍຈະຕື່ນຂຶ້ນ ຕື່ນຂຶ້ນໄດ໋. ແມ່ນບໍ່? ແມ່ນ. ບັດລຸງພູດວ່າຢາຫັ້ນເຂັມໜຶ່ງ 40 ເພິ່ນວ່າ. ຢາໄປໄດ້ນະ? ຈັກເພິ່ນສັກໃຫ້ມັນໂຍກ ມັນວ່າສັກສອງເຂັມລົງໂລດວ່າ. ກ່ອນນີ້ລະມັນໂຍກເດ້. ບໍ່ໄດ້ຍັງແຕ່ຫຍັງດອກ ຍັງແຕ່ຄານີ້ນະ ມັນແບບຢາກໂພງແລ້ວຢາກມາຮອດຕີນນີ້ ເຂົາວ່າດີຕີນກັບດີນີ້ ໂອ້ຍ. ຍ່າງໄດ້ບໍ່ຄິດວ່າ? ຮຽບຮ້ອຍແລ້ວແຫຼະ. ມີແຕ່ວ່າອັນນັ້ນແຫຼະເນາະ. ໂດຍ ກິນຂະລຳ ຂະລຳເອົາ ຂະລຳ. ເມື່ອວານນີ້ຫັ້ນ ພຽງ ເພິ່ນບໍ່ຈັກຊື່ ພໍ່ລູກແຝດບໍ່? ແມ່ນ ເພິ່ນຊື້ໄຂ່ ຊື້ໝີ່ ຊື້ຊີ້ນແຫ້ງ ຊື້ເຂົ້າເຈົ້າ ມາໃຫ້ເຈົ້າບໍ່? ໂດຍ. ເທົ່ານັ້ນ ເພິ່ນຊື້ມາໃຫ້ ກໍກິນອັນນັ້ນແຫຼະ ເຊົ້ານີ້ກິນອັນນັ້ນແຫຼະ ແກງໄຂ່. ໂດຍ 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 ພໍໄດ້ກິນເນາະ. ໂດຍ. ດີໃຈຢູ່ບໍ່ເຫັນເສົາຕັ້ງຂຶ້ນ? ໂອ້ຍ ຈົນນອນບໍ່ຢາກຫຼັບພຸ້ນແຫຼະ. ສາຍໃຈມາກຫັ້ນ ຈົນວ່າຄຳວ່າຍ່າງໄດ້ ຈະລົງໄປເຮັດຊ່ອຍຜົວພຸ້ນ. ຂ້ານ້ອຍດີໃຈທີ່ສຸດເລີຍ ເຫັນທີ່ເຈົ້າມາ ເຫັນຫົວໜ້າຫົວຕາມາ ໜຶ່ງກັບພໍ່ນັ້ນມາ ພໍ່ມາວານນີ້ກັບເຈົ້າມາ. ໂອ້ຍ ສຳພໍ່ກັບແມ່ມາ. ໂອ້ ໄຫ້ອີກແລ້ວພີ່ນ້ອງເນາະ. ລາວດີໃຈເດ້ ນ້ຳຕາແຫ່ງຄວາມດີໃຈ ມັນຕ່າງນ້ຳຕາແຫ່ງຄວາມໂສກເສົ້າໄດ໋ພີ່ນ້ອງເອີຍ. ບໍ່ຢາກອອກ. ນີ້ຄືປ້າຂອງເອື້ອຍໃບພີ່ນ້ອງເອີຍເນາະ ເຮັດເຮືອນໃຫ້ລາວ. ກໍມາດີເຈັບດີໂສກ. ເປັນໃດເອື້ອຍໃບ ເຫັນລາວມາໂຜ່ແຖວນີ້ຢູ່ບໍ່? ມາ. ຮະ ມາຫຼິ້ນຢູ່ບໍ່? ມາຢູ່ ມານອນພີ້. ມານອນນຳເຈົ້າ. ດີແລ້ວ ລາວກໍອັນນັ້ນ ໃຫ້ລາວອັນນັ້ນໂລດ ເອື້ອຍໃບນີ້. ຈັກກໍຢູ່ພີ້ ຄົນ ຜູ້ເພິ່ນກໍຢູ່ພີ້. ຈັກຕັດຫຍ້ານະບໍ່? ໂດຍ. ຜົວລາວໄດ້ສາຢູ່ໃສ? ບໍ່ຈັກ ບໍ່ເຫັນຫຼາຍມື້ແລ້ວ. ອ້າວ ຜົວລາວນະ? ໂດຍ. ມາກໍກິນເຂົ້າກິນນ້ຳ ຢ່າເຮັດຫຍັງເຮັດໂລດ ຢ່າເຮັດຫົກກະຢ່າ ກິນແລ້ວກໍຕັ້ງ. ນັ້ນລະພີ່ນ້ອງ. ກໍລຸງກໍມ້ຽນເອົາ ບໍ່ຮ້າຍ. ໂດຍ ໂອເຄ ໂອເຄ ດີໃຈນຳປ້າວອນໄດ້ອັນນີ້ເນາະ. ໂດຍ. ໂດຍ ໂດຍ ໂອເຄ ບາດນີ້ ເອົາ ເຈົ້າໃຫ້ພອນເພິ່ນດູ ໃຫ້ພອນເພິ່ນດູ ເອື້ອຍຈູລີເດີ. ໂດຍ ຂ້ານ້ອຍລົງຊື່ວານນີ້ ເອື້ອຍຈູລີ ຄືເພິ່ນ ຂໍນັ້ນເດີ ພຽງ ເອື້ອຍຈູລີ. ເຈ້ຈູລີ ຂໍໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີ ເຈ້ຈູລີໄດ້ເບິ່ງຜູ້ຂ້າກໍ ໂອ້ຍ ຜູ້ຂ້າດີມົກດີໃຈແລ້ວ ໃຫ້ ໃຫ້ເຈ້ຈູລີຫັ້ນຢູ່ດີມີແຮງ ໃຫ້ສຸກຮັ່ງມັ່ງມີຕະຫຼອດໄປ ໃຫ້ເປັນຮົ່ມໂພຮົ່ມໄຮ ໃຫ້ປະຊາຊົນທັງຫຼາຍ ສາທຸ ໂດຍ ສາທຸ ສາທຸ ສາທຸເດີ ເງິນຄຳໄຫຼມາ. ເອົາ ພີ່ນ້ອງເນາະ ຈັ່ງໃດກໍຂອບບຸນຂອບຄຸນເອື້ອຍຈູລີເດີ ທີ່ໃຫ້ເບົາລິເປັນສະພານບຸນໃຫ້. ມີແຕ່ວ່າຊິໄລ່ເບິ່ງໄມ້ເບິ່ງຫຍັງ ພີ່ນ້ອງ ວ່າເຮົາຕ້ອງໄດ້ໃຊ້ຈັກເສັ້ນຈັກເສັ້ນ ແລ້ວເຮົາກໍຊິຈົດໄວ້ ຈົດໄວ້ໄປສັ່ງໄມ້ເຂົ້າມາ ພີ່ນ້ອງເນາະ ສັ່ງໄມ້ໃຫ້ເພິ່ນມາສົ່ງໃຫ້ ສົ່ງໃຫ້ລະໃຫ້ມັນລະອຽດຫັ້ນນະ ໃຫ້ເພິ່ນຂຸດຂຸມ ແລ້ວກໍຫາລູກຫຼານເພິ່ນຍໍ ພີ່ນ້ອງເອີຍເນາະ ລູກຫຼານເພິ່ນຍໍ ແລ້ວກໍຕົ້ມເປັດຕົ້ມໄກ່ຊຸມເພິ່ນກິນຫັ້ນເດ ເປັດກໍຫຼາຍໂຕຢູ່ ພີ່ນ້ອງເນາະ. ບໍ່ຍາກດອກຂອງກິນ. ແມ່ນ ຕົ້ມເປັດຕົ້ມໄກ່ຊຸມເພິ່ນກິນ ລູກຫຼານກໍໄດ້ ເພາະແບບວ່ານາວານນະ ລະບົບນາວານ ພີ່ນ້ອງເອີຍເນາະ. ຈັ່ງໃດກໍດີໃຈ ພີ່ນ້ອງ ເບົາລິກໍເຫັນນ້ຳຕາປະວອນ ນ້ຳຕາແບບວ່າບໍ່ແມ່ນນ້ຳຕາຄືເກົ່າໃດ໋ ນ້ຳຕາແຫ່ງຄວາມດີໃຈເນາະ. ຈັ່ງໃດກໍຢູ່ດີມີແຮງ ພີ່ນ້ອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພີ່ນ້ອງ ສາທຸ ສາທຸ. ຂອບຄຸນເອື້ອຍຈູລີຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ.